ໂອເຄເນາະ ສະບາຍດີເນາະ ມື້ກີ້ກໍຕົວໜັງສືປີ້ນເນາະ ຫັ້ນມື້ນີ້ ຕອນນີ້ອາຈານເປີດໃໝ່ເນາະ ມາເບິ່ງໃໝ່ເນາະ ຜູ້ທີ່ເຂົ້າມາມື້ກີ້ກໍເຂົ້າມາໃໝ່ເນາະ ອາຈານຈະເປີດໃຫ້ເຫັນດີກວ່າມື້ກີ້ເນາະ. ໂອເຄເນາະ ສະບາຍດີເນາະ ກໍຄືໄວຍາກອນມົດເນາະ ເຮົາກໍໃຊ້ກັບຄຳກຳມະເນາະ ໃຊ້ຢູ່ຕໍ່ໜ້າຄຳກຳມະເນາະ ຈະແປໄດ້ວ່າບໍ່ສາມາດເນາະ ເຊັ່ນວ່າຕົວຢ່າງເນາະ ຕົວຢ່າງ ເຮົາມາເບິ່ງຕົວຢ່າງ ຄຳວ່າໄປເນາະ ຄຳວ່າໄປ ພາສາເກົາຫຼີກໍຂຽນຄຳວ່າ ຄາດາເນາະ ຄຳວ່າຄາດາເນາະ ໃນທີ່ນີ້ຖ້າເຮົາປ່ຽນເປັນ ອາ ອາ ໂຍ ໂຍ ທຳມະດາເນາະ ກໍຈະໄດ້ວ່າໄປ ຈະໄດ້ວ່າ ຄາໂຍ ແບບນີ້ເນາະ ຄາໂຍ ແບບນີ້ກໍຈະແປວ່າໄປເນາະ ເວລາຄຳສັບແບບນີ້ເນາະ ແຕ່ເວລາເວົ້າເນາະ ເຮົາຈະໃຊ້ ອາ ອາ ໂຍ ໂຍ ເນາະ ຈະໄດ້ວ່າ ຄາໂຍ ເນາະ ແປວ່າໄປເນາະ ແຕ່ວ່າໄວຍາກອນມົດເນາະ ຈະໃຊ້ແນວໃດເນາະ ກໍຄືໃຊ້ຢູ່ຕໍ່ໜ້າຄຳກຳມະເນາະ ຄຳນີ້ແປວ່າໄປເນາະ ສະນັ້ນ ມົດ ຄຳວ່າໄວຍາກອນມົດເນາະ ເຮົາຈະໄດ້ວ່າ ມົດເນາະ ມົດຄາໂຍເນາະ ກໍຄືບໍ່ສາມາດໄປເນາະ ຄຳສັບຄຳນີ້ນະ ຈະແປວ່າໄປເນາະ ຄືມົດຄາໂຍເນາະ ບໍ່ສາມາດໄປ ແບບນີ້ເນາະ. ແລະຕໍ່ໄປເນາະ ເຊັ່ນວ່າຄຳວ່າ ຮາດາເນາະ ຮາດາທີ່ແປວ່າເຮັດເນາະ ຮາດາ ແບບນີ້ເນາະ ຮາດາເນາະ ປົກກະຕິເຮົາກໍຈະປ່ຽນເປັນເນາະ ເຮໂຍ ແບບນີ້ເນາະ ປົກກະຕິຈະເປັນເຮໂຍແບບນີ້ເນາະ ແຕ່ເຮົາຢາກບອກວ່າເນາະ ເຮົາບໍ່ສາມາດເຮັດເນາະ ເຮົາບໍ່ສາມາດເຮັດໄດ້ເນາະ ເຮົາຈະບອກວ່າເນາະ ມົດເຮໂຍເນາະ ເຮົາກໍຕື່ມໄວຍາກອນຄຳວ່າມົດເນາະ ຢູ່ຕໍ່ໜ້າຄຳກຳມະວ່າເຮັດເນາະ ກໍຈະໄດ້ວ່າ ມົດເຮໂຍເນາະ ອ່ານໄວໆກໍຈະໄດ້ວ່າ ມົດເຮໂຍ ແບບນີ້ເນາະ. ໂອເຄ ຕໍ່ໄປເນາະ ເຊັ່ນວ່າຄຳວ່າກິນເນາະ ອາດຈະຕົວຢ່າງຄຳງ່າຍໆເນາະ ຄຳວ່າກິນເນາະ ຄຳວ່າກິນໃນພາສາເກົາຫຼີເນາະ ກໍຈະຂຽນໄດ້ວ່າ ມັອກຕາເນາະ ມັອກຕາ ແບບນີ້ເນາະ ແປວ່າກິນເນາະ. ຄຳວ່າມັອກຕາເນາະ ປົກກະຕິເຮົາກໍຈະປ່ຽນເປັນເນາະ ຈະໄດ້ວ່າ ມໍກໍໂຍ ແບບນີ້ເນາະ ມໍກໍໂຍ ແບບນີ້ເນາະ. ເຮົາຢາກບອກວ່າເນາະ ບໍ່ສາມາດກິນເນາະ ເຮົາຈະໄດ້ວ່າເນາະ ເຮົາຈະຕື່ມເນາະ ຄຳວ່າມົດຢູ່ຕໍ່ໜ້າກ່ອນເນາະ ມົດ ມໍກໍໂຍ ແບບນີ້ເນາະ ມົດ ມໍກໍໂຍ ແບບນີ້ເນາະ ຈະກາຍເປັນວ່າບໍ່ສາມາດກິນເນາະ ແບບນີ້ເນາະ. ເຊັ່ນວ່າ ຂໍ້ຕົວຢ່າງ ຕົວຢ່າງທີໜຶ່ງເນາະ ຕົວຢ່າງທີໜຶ່ງ ເຮົາບອກວ່າ ເຮົາບໍ່ສາມາດໄປໂຮງຮຽນໄດ້ ແບບນີ້ເນາະ. ຄຳວ່າໂຮງຮຽນເນາະ ຕົວຢ່າງເນາະ ຄຳວ່າໂຮງຮຽນກໍຄື ຮັກກິວເນາະ ຮັກກິວເອເນາະ ຮັກກິວເອ ບໍ່ສາມາດໄປເນາະ ກໍຕື່ມຄຳວ່າ ມົດຄາໂຍເນາະ ຮັກກິວເອເນາະ ມົດຄາໂຍ ຮັກກິວເອ ມົດຄາໂຍເນາະ ກໍຈະໄດ້ວ່າ ບໍ່ສາມາດໄປໂຮງຮຽນ ແບບນີ້ເນາະ. ໂອເຄ ສະບາຍດີເນາະ ຜູ້ໃດເຂົ້າມາກໍສະບາຍດີເນາະ ທັກທາຍສະບາຍດີເນາະ ໄດ້ຍິນຢູ່ບໍ່ເນາະ? ຖ້າໄດ້ຍິນກໍຂຽນບອກອາຈານເນາະວ່າໄດ້ຍິນເນາະ. ກໍຄືໄວຍາກອນນີ້ຈະເປັນໄວຍາກອນບົດຮຽນເກົ່າເນາະ ທີ່ເຮົາຮຽນອາທິດທີ່ແລ້ວເນາະ. ນັກຮຽນທຸກຄົນທີ່ຮຽນກັບອາຈານເນາະ ກໍຈະເຄີຍໄດ້ຮຽນແລ້ວເນາະ ວ່າໄວຍາກອນພື້ນຖານເນາະ ງ່າຍໆ ກ່ຽວກັບມົດເນາະ ທີ່ແປວ່າບໍ່ສາມາດເນາະ. ຫຼາຍຄົນທີ່ສົ່ງວຽກບ້ານເຂົ້າມາເນາະ ກໍຖືກເປັນຈຳນວນຫຼາຍເນາະ ແຕ່ມີໜ້ອຍຄົນເນາະ. ອາຈານຄິດວ່າຕອນຢູ່ປະເທດລາວເນາະ ກໍຈະຮຽນ ບາງຄົນກໍຮຽນປະມານເດືອນໜຶ່ງເນາະ ຫຼືວ່າ 3 ເດືອນເນາະ ເສັງ ຫຼັງຈາກສອບເສັງໄດ້ແລ້ວເນາະ ກໍກັບໄປບ້ານ ລໍຖ້າປີໜຶ່ງສອງປີເນາະ ເຮັດໃຫ້ເຮົາລືມໄວຍາກອນ ຫຼືວ່າລືມພາສາເກົາຫຼີໄປແລ້ວເນາະ. ສະນັ້ນບໍ່ເປັນຫຍັງເນາະ ເຮົາມາຮຽນໄປນຳກັນເນາະ. ໂອເຄເນາະ ຄຳວ່າໄປເນາະ ກໍຈະໄດ້ແບບນີ້ເນາະ ບໍ່ສາມາດໄປເນາະ ມົດຄາໂຍເນາະ. ແລ້ວກໍຕົວຢ່າງຕໍ່ໄປ ຄຳວ່າກິນນະ ຖ້າເຮົາບອກວ່າເຮົາບໍ່ສາມາດກິນເນາະ ເຮົາຈະສາມາດໃຊ້ໄວຍາກອນນີ້ໄດ້ຄືກັນເນາະ. ຄຳວ່າມັອກຕາເນາະ ທີ່ແປວ່າກິນເນາະ. ເຮົາບອກວ່າເຮົາບໍ່ສາມາດກິນໄດ້ອາຫານນີ້ເນາະ ຫຼືວ່າອາຫານເກົາຫຼີເນາະ ເຮົາບໍ່ສາມາດກິນໄດ້ ຫຼືວ່າອາຫານເຜັດເຮົາບໍ່ສາມາດກິນໄດ້ເນາະ ກໍຄືເນາະ ອາຫານເຜັດເວົ້າແນວໃດເນາະ? ອາຫານເຜັດກໍຄືເນາະ ພາສາເກົາຫຼີແມ່ນເນາະ ຈະໄດ້ວ່າເນາະ ອາຫານເຜັດເນາະ 맵다 ເນາະ 매운 ຄຳວ່າ 매운 ເນາະ 맵다 ຄືໄດ້ມາຈາກຄຳວ່າ 맵다 ເນາະ ທີ່ຜັນໄວຍາກອນເນາະ ທີ່ເນາະ ທີ່ມາຈາກອາຫານທີ່ເຜັດແບບນີ້ເນາະ 매운 음식 ເນາະ 매운 음식 ຄື ເຂົາກໍຕື່ມຄຳວ່າ 못 ເນາະ ຄືບໍ່ສາມາດເນາະ ມັນຈະໄດ້ວ່າ 매운 음식을 ເນາະ 못 ເນາະ ຕື່ມຄຳວ່າກິນເນາະ 먹다 ເນາະ ແຕ່ວ່າເຮົາຕ້ອງຜັນເປັນ 아 어 여 요 ເນາະ 아 어 여 요 ກໍໄດ້ວ່າ 먹어요 ແບບນີ້ເນາະ ຄືຈະໄດ້ວ່າ 매운 음식을 못 먹어요 ແບບນີ້ເນາະ ບໍ່ສາມາດກິນອາຫານທີ່ເຜັດໄດ້ແບບນີ້ເນາະ. ໂອເຄເນາະ ຕໍ່ໄປເນາະ ຕໍ່ໄປເຮົາຈະເບິ່ງເນາະ ໂຕຕໍ່ໄປເນາະ ຄຳວ່າເບິ່ງເນາະ ຄຳວ່າເບິ່ງໃນພາສາເກົາຫຼີເນາະ ວ່າ 보다 ເນາະ 보다 ກໍຈະແປວ່າເບິ່ງເນາະ ຄຳວ່າເບິ່ງເນາະ ເຊັ່ນວ່າເຮົາບອກວ່າເນາະ ເຮົາບໍ່ສາມາດເບິ່ງໜັງມື້ນີ້ໄດ້ເນາະ ຫຼືວ່າມື້ນີ້ເບິ່ງໜັງບໍ່ໄດ້ແບບນີ້ເນາະ ເຮົາກໍຈະໄດ້ວ່າ 오늘 ເນາະ ຄຳວ່າມື້ນີ້ເນາະ ກໍຄື 오늘 ເນາະ 오늘 ຄຳວ່າໜັງ ຫຼືວ່າເນາະ ລະຄອນເນາະ ຈະໄດ້ແນວໃດເນາະ 영화 ເນາະ 오늘 영화를 ເນາະ ເຮົາກໍຈະໄດ້ຕື່ມຄຳວ່າບໍ່ສາມາດເນາະ ບໍ່ສາມາດເບິ່ງເນາະ ຄຳວ່າ 못 ເນາະ ແປວ່າບໍ່ສາມາດເນາະ ສະນັ້ນເຮົາ ຄຳໄວຍາກອນນີ້ເນາະ ເພິ່ນບອກວ່າໃຫ້ຕື່ມຕໍ່ໜ້າຄຳກຳມະເນາະ ຄຳກຳມະວ່າ 보다 ເນາະ ເຮົາກໍຕື່ມຄຳວ່າ 못 ເນາະ 못 ຕໍ່ດ້ວຍຄຳວ່າ 보다 ເນາະ ເຮົາຈະໄດ້ວ່າ 오늘 영화를 못 봐요 ເນາະ 보다 ເນາະ ຈະໄດ້ວ່າ 못 봐요 ແບບນີ້ເນາະ ກໍຄືເນາະ ມື້ນີ້ເນາະ ບໍ່ສາມາດເບິ່ງໜັງໄດ້ເນາະ ບໍ່ສາມາດເບິ່ງໜັງໄດ້ເນາະ ຄຳວ່າ 못 ໄວຍາກອນນີ້ເນາະ ກໍຄືໄວຍາກອນບໍ່ສາມາດເນາະ ສະແດງວ່າເຮົາບໍ່ສາມາດເບິ່ງເນາະ ເຮົາອາດຈະມີເຫດຜົນຂອງເຮົາເນາະ ບາງຄັ້ງອາດຈະແມ່ນເນາະ ເຮົາຄາວຽກບໍ່ເນາະ ຫຼືວ່າມື້ອື່ນເຮົາອາດຈະມີເສັງເນາະ ອາທິດໜ້າເຮົາ ຫຼືວ່າມື້ອື່ນເຮົາມີໄປວຽກ ຫຼືວ່າຕອນແລງນີ້ເຮົາມີໄປວຽກເນາະ ເຮົາບໍ່ສາມາດໄປເບິ່ງໜັງໄດ້ເດີ ແບບນີ້ເນາະ ຈະຕ່າງຈາກໄວຍາກອນ 안 ເນາະ ທີ່ວ່າ 안 봐요 ເນາະ 안 봐요 영화 안 봐요 ຫຼືວ່າ 안 봐요 ເນາະ ກໍຄືບໍ່ເບິ່ງເນາະ ອັນນີ້ກໍຈະເປັນປະຕິເສດໂດຍກົງເນາະ ແຕ່ວ່າຄຳວ່າບໍ່ສາມາດເນາະ ຄືເຮົາອາດຈະມີເຫດຜົນຂອງເຮົາແບບນີ້ເນາະ. ໂອເຄ ຕໍ່ໄປເນາະ ຕໍ່ໄປຈະມາອະທິບາຍໄວຍາກອນ 어서 ເນາະ ທີ່ເຮົາຮຽນໄປອາທິດທີ່ແລ້ວເນາະ ຫຼາຍຄົນກໍຕອບ ເຮັດວຽກບ້ານມາຖືກເນາະ ແລ້ວກໍຫຼາຍຄົນກໍບໍ່ຖືກເນາະ ຫຼາຍຄົນຖືກຫຼາຍຂໍ້ເນາະ ຜິດໜ້ອຍຂໍ້ເນາະ ແຕ່ວ່າບໍ່ເປັນຫຍັງເນາະ ເຮົາຜິດກໍຄືປະສົບການຂອງເຮົາເນາະ 어서 ເນາະ 어서 ແລ້ວກໍ 어서 ເນາະ 어서 어서 ເນາະ ຄວາມຈິງເນາະ ໄວຍາກອນນີ້ເນາະ ຍັງມີ 여서 ເນາະ 여서 ກໍຄືມາໃຊ້ກັບຕົວຍົກເວັ້ນທີ່ວ່າ 하다 하다 ເນາະ ກໍຄື 여서 ເນາະ ແຕ່ສ່ວນຫຼາຍເພິ່ນກໍຂຽນເປັນແຕ່ 어서 어서 ເນາະ ໄວຍາກອນນີ້ເນາະ ແປວ່າເພາະວ່າເນາະ ເພາະວ່າເນາະ ໄວຍາກອນ 어서 ເນາະ ກໍຄືເນາະ ຄຳກຳມະ ຫຼືວ່າຄຳຄຸນນາມເນາະ ທີ່ລົງທ້າຍດ້ວຍສະຫຼະ 아 ເນາະ ກໍຄືຄຳກຳມະ ຫຼືວ່າຄຳຄຸນນາມທີ່ເຮົານຳມາເນາະ ລົງທ້າຍດ້ວຍສະຫຼະ 아 ເນາະ ຫຼືວ່າສະຫຼະ 오 ເນາະ ແມ່ນໄປກັບ 어서 ເນາະ ຈະໄປກັບ 어서 ແບບນີ້ເນາະ ແລ້ວກໍສະຫຼະອື່ນໆເນາະ ທີ່ນອກຈາກບໍ່ແມ່ນສະຫຼະ 아 ເນາະ ແລ້ວກໍບໍ່ແມ່ນສະຫຼະ 어 ເນາະ ແມ່ນໄປກັບ 어서 ເນາະ 어서 ເນາະ ແລ້ວກໍຕົວຍົກເວັ້ນກໍຄືຕົວ 하다 ເນາະ ຮາກະ ແມ່ນຕົວຍົກເວັ້ນເນາະ ໄປກັບ ຍໍສໍ້ເນາະ. ທຸກຄັ້ງທີ່ລົງທ້າຍດ້ວຍ ຮາຊາເນາະ ໃຫ້ເຮົາປ່ຽນເປັນ ເຮສໍ້ເນາະ ເປັນ ເຮສໍ້ ແບບນີ້ເນາະ. ສະນັ້ນຕົວຢ່າງເນາະ ຕົວຢ່າງເຮົາມາເບິ່ງເນາະ ຄຳວ່າກິນເນາະ ຄຳວ່າ ມັອກຕະເນາະ. ເມື່ອເຮົາໄດ້ຄຳກຳມະມາແບບນີ້ເນາະ ກໍຄືເຮົາເບິ່ງ ເມື່ອເຮົາຕັດດາອອກເນາະ ເຮົາຕັດທຸກຄັ້ງຄຳສັບແມ່ນເຮົາຕ້ອງຕັດດາອອກເນາະ ເຮົາຈະເຫັນວ່າມັນເປັນຕົວສະຫຼະ ສະຫຼະຫຍັງເນາະ ສະຫຼະ ອໍເນາະ. ສະນັ້ນສະຫຼະ ອໍແມ່ນໄປກັບ ອໍສໍ້ເນາະ ມີຕົວສະກົດເນາະ. ສະນັ້ນຖ້າມີຕົວສະກົດແບບນີ້ເນາະ ເຮົາກໍຈະໄດ້ວ່າ ມໍ ຕື່ມວ່າ ມໍກໍສໍ້ ແບບນີ້ເນາະ ມໍກໍສໍ້ເນາະ ເພາະວ່າກິນເນາະ ໄວຍາກອນແບບນີ້ເນາະ. ແລ້ວກໍຕໍ່ໄປເນາະ ໂຕທີ່ວ່າບໍ່ແມ່ນສະຫຼະ ບໍ່ແມ່ນສະຫຼະ ອາ ແລ້ວກໍເປັນໂຕທີ່ເປັນສະຫຼະ ໂອເນາະ ກໍຍັງມີຄຳວ່າ ໂພຕາເນາະ. ເຮົາມາເບິ່ງໂພຕາກ່ອນເນາະ ໂພຕາແບບນີ້ເນາະ. ເມື່ອເຮົາຜັນເປັນ ເຮົາຕັດດາອອກເນາະ ເຮົາຕັດຕົວນີ້ອອກເນາະ ເຮົາຈະໄດ້ວ່າ ໂພ ແບບນີ້ເນາະ ໂພແບບນີ້ເນາະ. ເຮົາເຫັນວ່າເນາະ ມັນເປັນສະຫຼະ ໂອເນາະ ເພາະວ່າເພິ່ນວ່າສະຫຼະ ໂອ ແລ້ວກໍສະຫຼະ ອາ ແລ້ວກໍສະຫຼະ ໂອ ໄປກັບ ອາສໍ້ເນາະ. ສະນັ້ນໄປກັບ ອາສໍ້ເນາະ ໄດ້ວ່າ ໂພອາ ໂພອາສໍ້ເນາະ. ແຕ່ວ່າເນາະ ຄົນເກົາຫຼີຄືມັກຫຍໍ້ໃຫ້ສັ້ນລົງເນາະ ຫຼາຍຄົນຜິດກໍຄືຜິດຢູ່ບ່ອນນີ້ເນາະ ເພາະວ່າມັນເປັນສະຫຼະ ໂອ ໄປກັບ ອາສໍ້ເນາະ ຂຽນມາໃຫ້ອາຈານວ່າ ໂພອາສໍ້ເນາະ. ແຕ່ວ່າອັນນີ້ເນາະ ຄົນເກົາຫຼີມັກຫຍໍ້ໃຫ້ສັ້ນລົງເນາະ ກໍຄືສຸດທ້າຍມັນຈະໄດ້ວ່າເນາະ ໂພຕາເນາະ ມັນຕັດຕົວ ໂອນີ້ອອກເນາະ ແລ້ວກໍຕື່ມພຽງແຕ່ ພາສໍ້ ແບບນີ້ເນາະ ແລະແບບນີ້ເນາະ. ຫຼາຍຄົນກໍຄືຜິດຢູ່ຈຸດນີ້ເນາະ ຜິດບໍ່ເປັນຫຍັງເນາະ ເພາະວ່າເຮົາຮຽນໃນປະເທດລາວ ເຮົາຮຽນໜ້ອຍ ຫຼືວ່າຮຽນເດືອນສອງເດືອນເນາະ ຫຼືວ່າຮຽນແລ້ວກັບໄປບ້ານດົນແລ້ວຊື່ເນາະ ຈຶ່ງອອກໄດ້ມາເກົາຫຼີ ກໍເລີຍລືມແລ້ວເນາະ ບໍ່ເປັນຫຍັງເນາະ ເຮົາຮຽນນຳກັນເນາະ ແລະແບບນີ້ເນາະ. ກໍຄືໃຫ້ເຮົາຈື່ໄວ້ເນາະວ່າມັນຈະຫຍໍ້ໃຫ້ສັ້ນລົງແບບນີ້ເນາະ. ສະນັ້ນຕົວນີ້ຍັງບໍ່ຖືກເນາະ ຕົວທີ່ຖືກກໍຄື ພາສໍ້ ແບບນີ້ເນາະ. ແລ້ວກໍຕໍ່ໄປຕົວທີ່ເປັນ ອໍສໍ້ເນາະ ຕົວທີ່ເປັນ ອໍສໍ້ເນາະ ກໍອັນນີ້ແປວ່າເພາະວ່າເບິ່ງແບບນີ້ເນາະ ເພາະວ່າກິນເນາະ. ຕໍ່ໄປຕົວທີ່ເປັນ ອໍສໍ້ເນາະ ອໍສໍ້ມີຕົວໃດແດ່ເນາະ ຫຼືວ່າ ອາສໍ້ເນາະ. ເຮົາຈະມາເບິ່ງເນາະ ຕົວທີ່ເປັນ ອໍສໍ້ ເຮົາກໍຮຽນໄປວ່າ ມໍກໍສໍ້ເນາະ ມໍກໍສໍ້. ຕົວທີ່ເປັນ ອາ ເຮົາກໍຮຽນຄຳວ່າ ພາສໍ້ເນາະ. ຕໍ່ໄປເຮົາຈະມາເບິ່ງຕົວ ຮາດາເນາະ ຕົວ ຮາດາເນາະ. ທຸກຄັ້ງເນາະ ທີ່ລົງທ້າຍດ້ວຍ ຮາດາເນາະ ໃຫ້ເຮົາປ່ຽນເປັນ ເຮສໍ້ເນາະ. ຄຳວ່າ ຄອງບູຮາຕາເນາະ ຄອງບູຮາຕາເນາະ ຄຳນີ້ເນາະ ເມື່ອເຮົາຕັດຕົວດານີ້ອອກເນາະ ໃຫ້ເຮົາຈື່ວ່າໄວຍາກອນນີ້ເນາະ ທຸກຄັ້ງທີ່ລົງທ້າຍດ້ວຍ ຮາເນາະ ເຮົາປ່ຽນເປັນ ເຮສໍ້ເນາະ ກໍຈະໄດ້ວ່າ ຄົງບູເຮສໍ້ ແບບນີ້ເນາະ ເພາະວ່າຮຽນເນາະ ເພາະວ່າຮຽນ ແບບນີ້ເນາະ. ໂອເຄເນາະ ຫຼາຍຄົນເນາະ ຫຼາຍຄົນກໍສັບສົນຕົວທີ່ວ່າສົ່ງມາໃຫ້ອາຈານວ່າ ໂພອາສໍ້ເນາະ ຕົວນີ້ກໍຖືກຢູ່ເນາະ ແຕ່ວ່າຄົນເກົາຫຼີມັກຫຍໍ້ໃຫ້ສັ້ນເນາະ ກໍເລີຍໄດ້ສຸດທ້າຍວ່າ ພາສໍ້ເນາະ ແບບນີ້ເນາະ. ໂອເຄ ເຫັນດີຢູ່ບໍ່ເນາະ? ມື້ນີ້ເນາະ ອາຈານກໍມາໄລຟ໌ສົດສອນໜ້ອຍໜຶ່ງເນາະ ກ່ຽວກັບໄວຍາກອນ ນີ້ຖ້າເຮົາຮຽນໄປອາທິດທີ່ແລ້ວເນາະ ນັກຮຽນທຸກຄົນກໍເຂົ້າໃຈແລ້ວເນາະ ແຕ່ວ່າມີໜ້ອຍຄົນເນາະ ທີ່ອາຈານບອກໄປເນາະ ກໍຄືຮຽນ ເວລາເຮົາຮຽນກໍຄືຮຽນໜ້ອຍເນາະ ແລ້ວກໍກັບບ້ານໄປເນາະ ດົນແລ້ວເຮົາຈຶ່ງຖືກເລືອກເນາະ ມາປະເທດເກົາຫຼີກໍລືມແລ້ວເນາະ ບໍ່ເປັນຫຍັງ ເຮົາມາຮຽນໄປນຳກັນເນາະ. ແລ້ວກໍໄວຍາກອນນີ້ເນາະ ກໍຈະມີຕົວຍົກເວັ້ນຫຼາຍໂຕເນາະ ໃຫ້ເຮົາມາຈື່ຕົວຍົກເວັ້ນເນາະ. ຕົວຍົກເວັ້ນເນາະ ກໍຈະມີຄຳວ່າ ພາປືຕາເນາະ ພາປືຕາເນາະ ກໍຄືແປວ່າຄາວຽກເນາະ ຄຳນີ້ແປວ່າຄາວຽກເນາະ ພາປືຕາເນາະ. ຄຳນີ້ແມ່ນມັນບໍ່ລົງທ້າຍດ້ວຍສະຫຼະ ອາເນາະ ລົງທ້າຍດ້ວຍສະຫຼະອື່ນໆ ກໍຄືສະຫຼະ ອໍເນາະ ຫຼືວ່າມັນຈະໄປກັບ ອໍສໍ້ເນາະ ແຕ່ວ່າເນາະ ຕົວນີ້ກໍຄືຕົວຍົກເວັ້ນເນາະ ສະນັ້ນມັນກໍໄດ້ວ່າ ຕົວປົກກະຕິເຮົາກໍຈະເຫັນວ່າເນາະ ພາເນາະ 파파요ເນາະ. ຖ້າເຮົາປ່ຽນເປັນ 아오에오요 ກໍຈະໄດ້ແບບນີ້ເນາະ. ໄວຍາກອນ 아오에오서 ກໍຄືກັນເນາະ, ເຮົາກໍຈະໄດ້ວ່າ 파 ເນາະ 바빠서 ແບບນີ້ເນາະ, ເພາະວ່າຄາວຽກ ແບບນີ້ເນາະ. ອາຈານກໍເຫັນເນາະ ຜູ້ທີ່ສົ່ງວຽກບ້ານມາອາຈານເນາະ, ບາງຄົນກໍຂຽນວ່າ 파 ເນາະ 바쁘 ເນາະ 바쁘어서 ເນາະ, ແບບນີ້ແມ່ນຜິດເນາະ. ຖືກຕ້ອງແມ່ນຕ້ອງ 바빠서 ເນາະ, ເພາະວ່າມັນເປັນຕົວຍົກເວັ້ນເນາະ. ຕົວຍົກເວັ້ນໃນພາສາເກົາຫຼີເນາະ ກໍຈະມີບໍ່ຫຼາຍເນາະ, ສະນັ້ນໃຫ້ເຮົາຈື່ຕົວຍົກເວັ້ນໄວ້ເນາະ. ຕົວຢ່າງຕົວຍົກເວັ້ນຕໍ່ໄປເນາະ, ຕົວຍົກເວັ້ນເນາະ, ຕົວຍົກເວັ້ນຄຳວ່າ 쓰다 ເນາະ, 쓰다 ທີ່ແປວ່າຂຽນເນາະ, 쓰다 ເນາະ. ຄຳວ່າ 쓰다 ກໍຄືກັນເນາະ, ຄຳວ່າ 쓰다 ເມື່ອເຮົາປ່ຽນເປັນທຳມະດາເນາະ ກໍຈະໄດ້ແບບນີ້ເນາະ, 써요 ແບບນີ້ເນາະ, ຈະໄດ້ວ່າ 써요 ແບບນີ້ເນາະ. ສະນັ້ນເນາະ ໄວຍາກອນ 아오에오서 ກໍຄືກັນເນາະ, ໄວຍາກອນ 아오에오서 ແມ່ນເຮົາ ຫຼາຍຄົນເນາະ ຂຽນຄຳນີ້ ແປວ່າຂຽນເນາະ. ເນາະ ໄວຍາກອນ 아오에오서 ຄືກັນເນາະ ຈະໄດ້ວ່າເນາະ 써서 ແບບນີ້ເນາະ, ແບບນີ້ຈຶ່ງຖືກເນາະ. ມີໜ້ອຍຄົນເນາະທີ່ຂຽນມາໃຫ້ອາຈານແມ່ນຈື່ຕົວນີ້ເນາະ, ຕົວນີ້ກໍຄືຕົວຍົກເວັ້ນຂອງພາສາເກົາຫຼີເນາະ, ຕົວຍົກເວັ້ນເນາະ. ສະນັ້ນໃຫ້ເຮົາຈື່ຕົວຍົກເວັ້ນ, ຕົວຍົກເວັ້ນມີບໍ່ຫຼາຍເນາະ, ສະນັ້ນເຮົາພະຍາຍາມຈື່ໄວ້ເນາະ. ມີບາງຄົນຂຽນກໍຄືບໍ່ຖືກ ກໍຄືຂຽນແບບນີ້ເນາະ, 쓰 ເນາະ 쓰어서 ແບບນີ້ເນາະ, 쓰어서 ແບບນີ້ແມ່ນບໍ່ຖືກເນາະ, ເພາະວ່າມັນເປັນຕົວຍົກເວັ້ນເນາະ, ສະນັ້ນໄດ້ວ່າ 써서 ແບບນີ້ເນາະ. ແລ້ວກໍຕົວຍົກເວັ້ນໃນພາສາເກົາຫຼີເນາະ ທີ່ເຮົາເຫັນຄຳວ່າ ເຜັດເນາະ, ຄຳວ່າເຜັດໃນທີ່ນີ້ເນາະ 맵다 ເນາະ, ຄຳນີ້ເນາະ ຖ້າເຮົາປ່ຽນເປັນ 아오에오요 ເນາະ ກໍຈະໄດ້ວ່າ 매워요 ເນາະ. ສະນັ້ນ 아오에오서 ກໍຄືກັນເນາະ 맵다 ເນາະ, ເຮົາຕ້ອງປ່ຽນຕົວ B ນີ້ເປັນ U ກ່ອນເນາະ, ປ່ຽນຕົວ B ນັ້ນເປັນ U ເນາະ, ສະນັ້ນໄດ້ວ່າ 매워요 ເນາະ. ຖ້າເຮົາປ່ຽນເປັນ 아오에오요 ຈະໄດ້ແບບນີ້ເນາະ. 아오에오서 ໄດ້ແນວໃດເນາະ? 아오에오서 ແມ່ນເຮົາກໍໄດ້ຄືກັນແບບນີ້ເນາະ, ເຮົາຈະໄດ້ວ່າເນາະ 매우다 ເນາະ, 매우다 ໄປກັບ 어서 ເນາະ, ສະນັ້ນ 매우어 ເນາະ, ແຕ່ວ່າຄົນເກົາຫຼີເນາະ 매우어서 ແບບນີ້ເນາະ, ຄວາມຈິງໄດ້ແບບນີ້ເນາະ, ແຕ່ຄົນເກົາຫຼີກໍຄືມັກຫຍໍ້ໃຫ້ສັ້ນລົງເນາະ, ສະນັ້ນຈຶ່ງໄດ້ວ່າເນາະ 매 ເນາະ 매워서 ເນາະ, ຄືເພິ່ນຕັດຕົວນີ້ອອກເນາະ, ຈຶ່ງເປັນສະຫຼະ 어 ແບບນີ້ເລີຍເນາະ 매워서 ເນາະ, ແປວ່າເພາະວ່າເຜັດແບບນີ້ເນາະ. ກໍຄືຕົວນີ້ເປັນຕົວຍົກເວັ້ນເນາະ, ຕົວຍົກເວັ້ນກໍຄືປ່ຽນແບບນີ້ເລື້ອຍໆເນາະ, ບໍ່ວ່າຈະເປັນ 아오에오서 ເນາະ ຫຼືວ່າເປັນ 아오에오요 ເນາະ ຫຼືວ່າ 아오에오서 ເນາະ, ຈະປ່ຽນເລື້ອຍໆແບບນີ້ເນາະ. ຈະອະທິບາຍອີກຕົວຍົກເວັ້ນເນາະ, ຕົວຍົກເວັ້ນອີກຕົວໜຶ່ງກໍຄືຄຳວ່າ 덥다 ເນາະ. ຄຳວ່າ 덥다 ເນາະ ແປວ່າ ຄຳວ່າ 덥다 ແປວ່າຊ່ວຍເນາະ. ຄຳນີ້ເນາະ ທີ່ເຮົາເຄີຍໄດ້ຍິນຄຳວ່າ 도와주세요 ເນາະ, ຈະໄດ້ມາ ຕົວເຄົ້າຂອງມັນກໍຈະມາຈາກຕົວນີ້ເນາະ, ຈະໄດ້ວ່າ 돕다 ເນາະ, ຈະປ່ຽນຕົວ B ນີ້ເນາະ ເປັນສະຫຼະ O ເນາະ, ປ່ຽນເປັນສະຫຼະ O ເນາະ ໄປກັບ 아 ເນາະ, ຈະໄດ້ວ່າ ເພາະວ່າຕົວນີ້ເປັນຕົວວິເສດເນາະ ໃຫ້ເຮົາຈື່ໄວ້ເນາະ, ປ່ຽນເປັນສະຫຼະ O ເນາະ ແລ້ວກໍໄປກັບ 아 ຈຶ່ງໄດ້ວ່າ 도와서 ແບບນີ້ເນາະ, 도와서 ເນາະ, ຈຶ່ງໄດ້ວ່າ 도와서 ເນາະ. ກໍຄືເຮົາມັກໄດ້ຍິນຄຳວ່າ ມັກໄດ້ຍິນຄຳວ່າ ເນາະ 도와주세요 ເນາະ, 도와주세요. ຄຳນີ້ເນາະ 도와주세요 ເນາະ ກໍຄືມາຈາກຄຳເຄົ້າຂອງມັນກໍຄື 돕다 ເນາະ ທີ່ແປວ່າຊ່ວຍເນາະ, ຊ່ວຍເລີຍເນາະ 도와주세요 ເນາະ, ເພາະວ່າຊ່ວຍເນາະ, ຈະແປວ່າເພາະວ່າຊ່ວຍ 도와서 ເນາະ, ເພາະວ່າຊ່ວຍແບບນີ້ເນາະ. ໂອເຄເນາະ ຕົວຍົກເວັ້ນກໍຈະມີປະມານນີ້ເນາະ. ບົດຮຽນທີ່ເຮົາຮຽນໄປເນາະ ກໍຈະມີສອງໄວຍາກອນນີ້ເນາະ, ລວມເຂົ້າກັນກໍຄືໃນບົດໜຶ່ງເນາະ ກໍຈະມີສອງໄວຍາກອນເນາະ. ໄວຍາກອນທີ່ອາຈານຈະນຳມາສະເໜີມື້ນີ້ກໍຈະມີ ເທົ່ານີ້ເນາະ. ອາຈານຈະສອນປະມານສອງໄວຍາກອນຕື່ມເນາະ ໃຫ້ນ້ອງໆໄດ້ສຶກສາຮຽນໄປພ້ອມກັນເນາະ. ໂອເຄເນາະ ອາຈານຈະສອນໄວຍາກອນຕົວ ຕ້ອນ ເນາະ ຕ້ອນ ເນາະ ທີ່ແປວ່າແລ້ວເນາະ ຫຼືວ່າເຄີຍເນາະ ແລ້ວເນາະ ຫຼືວ່າເຄີຍ ແບບນີ້ເນາະ ເຄີຍແລ້ວເນາະ. ຕ້ອນໃນທີ່ນີ້ເນາະ ກໍຈະມີເປັນຕ້ອນເນາະ ມັນຈະມີຢູ່ສອງເນາະ ກໍຄືຈະມີຈ້ຳໆເນາະ ກໍຄືຈ້ຳໆ ຈ້ຳຕ້ອນເນາະ ແລ້ວກໍຈ້ຳໆເນາະ ອາ ເນາະ ອໍ ເນາະ ຕ້ອນ ແບບນີ້ເນາະ. ໄວຍາກອນນີ້ເນາະ ກໍຄືຈະແປວ່າແລ້ວ ແບບນີ້ເນາະ. ໃຫ້ເຮົາມາເບິ່ງໄວຍາກອນນີ້ກ່ອນເນາະ ໄວຍາກອນແລ້ວນີ້ກ່ອນເນາະ. ໄວຍາກອນແລ້ວໃນທີ່ນີ້ເນາະ ກໍຄືໃຊ້ກັບຄຳກຳມາເນາະ ໃຊ້ກັບຄຳກຳມາ ຄືແປວ່າແລະ ແລ້ວ ຫຼືວ່າເຄີຍ ແບບນີ້ເນາະ. ເຮົາຈະມາເບິ່ງນຳກັນເນາະ ກໍຄືອັນນີ້ແມ່ນກະເປົາທີ່ຂ້ອຍເຄີຍໃຊ້ແລ້ວເນາະ ເຮົາຈະຂຽນແນວໃດເນາະ ເຮົາມາເບິ່ງນຳກັນເນາະ. ອີ ຄຳວ່າ ອີກອດ ເນາະ ກໍຄືສິ່ງນີ້ເນາະ ອີກອດຊຶນ ເນາະ. ຄຳວ່າ ເນ ເນາະ ກໍຄືແປວ່າຂ້ອຍເນາະ ເນກາ ເນາະ. ຄຳວ່າ ເນກາ ກາໃນທີ່ນີ້ກໍຄືໂຕຊີ້ນຳເນາະ ອີກາ ເນາະ ເນກາ ເນາະ. ຄຳວ່າໃຊ້ເນາະ ຈະໄດ້ຄຳວ່າ ຊືຕາເນາະ ຊືຕາຈະມາຈາກຄຳວ່າໃຊ້ເນາະ ຊືຕາເນາະ ກໍເລີຍຕື່ມຄຳວ່າຕ້ອນເນາະ ເນກາຊືຕ້ອນເນາະ ຄາບັງເຢໂອເນາະ ເນາະ ຄາບັງອີເອໂຢ ແບບນີ້ເນາະ. ກໍຄືເນາະ ອັນນີ້ເນາະ ແມ່ນກະເປົາເນາະ ທີ່ຂ້ອຍເຄີຍໃຊ້ແລ້ວເນາະ. ອັນນີ້ແມ່ນກະເປົາທີ່ຂ້ອຍເຄີຍໃຊ້ແລ້ວເນາະ ຫຼືວ່າສະຖານທີ່ນີ້ແມ່ນສະຖານທີ່ທີ່ຂ້ອຍໄປແລ້ວເນາະ. ສະຖານທີ່ແນວໃດເນາະ ອີ ຊາງໂຊເນາະ ອີ ຊາງໂຊເນີນເນາະ ເນກາກໍຄືຂ້ອຍເນາະ ຫຼືວ່າ ອີ ຊາງໂຊເນີນເນາະ ເນກາ ເຄີຍໄປແລ້ວເນາະ ກໍຄືຄາຕາເນາະ ຄາຕອນ ອີ ຊາງໂຊເນີນເນາະ ເນກາຄາຕອນເນາະ ກົດຊີເອໂອເນາະ ຫຼືວ່າ ອີ ຮັກກຽວເນາະ ຮັກກຽວຈະດີກວ່າເນາະ ຮັກກຽວແປວ່າໂຮງຮຽນເນາະ ອີ ຮັກກຽວເນາະ ເນາະ ອີ ຮັກກຽວເນີນເນາະ ເນກາຄາຕອນຮັກກຽວເອໂອເນາະ. ກໍຄືເນາະ ຈະບອກວ່າເນາະ ໂຮງຮຽນເນາະ ໂຮງຮຽນນີ້ແມ່ນໂຮງຮຽນທີ່ຂ້ອຍເຄີຍໄປແລ້ວເນາະ. ກໍຄືຕ້ອນເນາະ ເຮົາມາສັງເກດດີໆເນາະ ຕ້ອນກໍຄືຈະໃຊ້ເນາະ ກັບຄຳວ່າຊືຕາເນາະ ກໍຄືຄຳກຳມາເນາະ ຕໍ່ໜ້າ ຫຼັງຄຳກຳມາເນາະ ໄດ້ວ່າເນາະ ເຄີຍເນາະ ເຄີຍໃຊ້ເນາະ ຫຼືວ່າໃຊ້ແລ້ວເນາະ ທີ່ເຮົາເຄີຍໄປແລ້ວເນາະ ອີ ກໍຊຶນເນາະ ຄືອັນນີ້ເນາະ ເນກາເນາະ ຊືຕອນຄາບັງເອໂອເນາະ ອັນນີ້ແມ່ນສິ່ງທີ່ ກະເປົາທີ່ຂ້ອຍເຄີຍໃຊ້ແລ້ວເນາະ ຫຼືວ່າ ອີ ຮັກກຽວເນາະ ໂຮງຮຽນນີ້ເນາະ ເນກາຄາຕອນເນາະ ຄາຕາທີ່ມາຈາກຄຳວ່າຄາຕາເນາະ ທີ່ແປວ່າໄປເນາະ ຄາຕອນຮັກກຽວເອໂອ ແບບນີ້ເນາະ. ຄຳວ່າຕ້ອນເນາະ ກໍຈະໃຊ້ຕໍ່ໜ້າຄຳກຳມາແບບນີ້ເນາະ. ໂອເຄເນາະ ໄວຍາກອນຕ້ອນເນາະ ເຮົາກໍຈະຮຽນແບບນີ້ເນາະ ຖ້າ ບໍ່ເຂົ້າໃຈເນາະ ກໍຄືສົ່ງມາຖາມອາຈານໄດ້ເນາະ ໄວຍາກອນຕອນທີ່ນ້ອງໆເຄີຍຖາມໄປອາທິດທີ່ແລ້ວເນາະ. ອາຈານກໍມາອະທິບາຍໜ້ອຍໜຶ່ງໃຫ້ເບິ່ງເນາະ ກ່ຽວກັບໄວຍາກອນຕອນເນາະ. ຄືຕໍ່ໄປເນາະ ຕໍ່ໄປເຮົາຈະມາຮຽນໄວຍາກອນອີກໄວຍາກອນໜຶ່ງເນາະ ໃຫ້ເປັນໄວຍາກອນສຸດທ້າຍເນາະ ໃນຄ່ຳຄືນນີ້ເນາະ. ກໍຄືອາຈານຈະນຳໄວຍາກອນທີ່ງ່າຍໆເນາະ ໃຫ້ນ້ອງໆເຮົາມາຮຽນໄປກ່ອນເນາະ. ເພາະວ່າມີໃນພາສາເກົາຫຼີເນາະ ກໍຈະມີໄວຍາກອນຫຼາຍໄວຍາກອນເນາະ. ສະນັ້ນ ເຮົາມາຮຽນໄວຍາກອນງ່າຍໆໄປກ່ອນເນາະ. ຖ້າເຮົາຮຽນໄວຍາກອນຍາກເນາະ ຈະສັບສົນໃນການຮຽນຂອງເຮົາເນາະ. ສະນັ້ນ ເຮົາມາຮຽນໄວຍາກອນງ່າຍໆແບບນີ້ໄປກ່ອນເນາະ. ໂອເຄ ໂອເຄ ຕໍ່ໄປເນາະ ຕໍ່ໄປອາຈານຈະສອນໄວຍາກອນໜຶ່ງ ເປັນໄວຍາກອນເອຊໍເນາະ ເອຊໍ ແລ້ວກໍກາຈີເນາະ. ເອຊໍ ກາຈີ ແບບນີ້ເນາະ ກໍຄືຈະບອກວ່າຕັ້ງແຕ່ເນາະ ຕັ້ງແຕ່ເນາະ ຕັ້ງແຕ່ນີ້ເນາະ ໄປຈົນເຖິງເນາະ ຕັ້ງແຕ່ນີ້ໄປຈົນເຖິງເນາະ ຫຼືວ່າເລີ່ມຕົ້ນເນາະ ເລີ່ມຕົ້ນແລ້ວກໍສຸດທ້າຍເນາະ ເລີ່ມຕົ້ນແລ້ວກໍສຸດທ້າຍແບບນີ້ເນາະ. ໂອເຄເນາະ ເຮົາຈະບອກວ່າເນາະ ທີ່ຕັ້ງແຕ່ນີ້ເນາະ ໄປຫາໂຮງຮຽນເນາະ ຫຼືວ່ານີ້ໄປຫາບໍລິສັດເນາະ ທີ່ເຮົາເຄີຍມີໝູ່ຖາມວ່າ ນີ້ໄປຫາບໍລິສັດໃຊ້ເວລາດົນປານໃດເນາະ ຫຼືວ່ານີ້ໄປຫາບໍລິສັດໄປແນວໃດເນາະ ກໍຈະໃຊ້ໄວຍາກອນເອຊໍກາຈີແບບນີ້ເນາະ. ໄວຍາກອນເອຊໍກາຈີແມ່ນໃຊ້ກັບສະຖານທີ່ເນາະ ສະຖານທີ່ກໍຄືຕໍ່ໜ້າສະຖານທີ່ເນາະ ຄຳຄຸນນາມເນາະ ເຮົາຈະໄດ້ວ່າ ສົມມຸດເຮົາຈະຕົວຢ່າງໃຫ້ເບິ່ງເນາະ ຕົວຢ່າງຄຳວ່າເຮຊາເນາະ ທີ່ເຮົາມາເຮັດວຽກເນາະ ເຮຊາເນາະ ຄຳວ່າເຮຊາເນາະ ເຮຊາເນາະ ຕໍ່ດ້ວຍເອຊໍເນາະ ເຮຊາຕໍ່ດ້ວຍເອຊໍເນາະ ເຮຊາເອຊໍເນາະ ເຊັ່ນວ່າທີ່ບໍລິສັດເນາະ ໄປຫາໂຮງຮຽນເນາະ ເຮຊາເອຊໍເນາະ ຮັກກິວເນາະ ຮັກກິວກາຈີເນາະ ກໍຄືຕັ້ງແຕ່ເນາະ ບໍລິສັດໄປຫາໂຮງຮຽນເນາະ ຈະໄດ້ວ່າ ເຮຊາເອຊໍ ຮັກກິວກາຈີເນາະ ແຕ່ໂຮງຮຽນເນາະ ຈະແປໄດ້ວ່າ ແຕ່ໂຮງຮຽນເນາະ ເນາະ ໄປຫາເນາະ ແຕ່ໂຮງຮຽນເຖິງເນາະ ແຕ່ໂຮງຮຽນເນາະ ເຖິງເນາະ ຫຼືວ່າແຕ່ບໍລິສັດເນາະ ແຕ່ບໍລິສັດ ແຕ່ບໍລິສັດເນາະ ໄປຫາໂຮງຮຽນເນາະ ແຕ່ບໍລິສັດເນາະ ຫາເນາະ ໂຮງຮຽນເນາະ ແຕ່ບໍລິສັດໄປຫາໂຮງຮຽນເນາະ ບໍລິສັດໄປຫາໂຮງຮຽນເນາະ 걸어서 가요 ເນາະ ຫຼືວ່າເຮົາກໍຈະໄປດ້ວຍລົດຈັກ ຫຼືວ່າລົດຖີບເນາະ ຫຼືວ່າລົດເມເນາະ. ຖ້າເຮົາໄປດ້ວຍລົດເມ ເຮົາກໍບອກວ່າ 버스 ເນາະ 버스 ເນາະ 버스를 ເນາະ ຄຳວ່າ 버스 ເນາະ ກໍຄືລົດເມເນາະ 버스를 타고 가요 ເນາະ 타고 가요 ແບບນີ້ເນາະ ກໍຄືເນາະ ທີ່ບໍລິສັດໄປຫາໂຮງຮຽນເນາະ ເຮົາກໍຂີ່ລົດເມໄປແບບນີ້ເນາະ. ເຮົາປ່ຽນເນາະ ສະຖານທີ່ໄດ້ເນາະ. ເມື່ອເຮົາໄດ້ໄວຍາກອນແບບນີ້ມາເນາະ ເຮົາສາມາດປ່ຽນສະຖານທີ່ເນາະ ເຊັ່ນວ່າຄຳນີ້ວ່າໂຮງຮຽນເນາະ ສາມາດປ່ຽນໂຮງຮຽນ ໄດ້ເນາະ. ເຊັ່ນວ່າໂຮງຮຽນເຮົາຈະປ່ຽນໄດ້ວ່າລາວເນາະ ລາໂອຊື່ເນາະ. ຄຳວ່າບໍລິສັດເນາະ ເຮົາກໍປ່ຽນເປັນວ່າເກົາຫຼີເນາະ ຮັງກຸກເນາະ. ຈະໄດ້ວ່າຕັ້ງແຕ່ປະເທດເກົາຫຼີເນາະ ໄປຫາປະເທດລາວເນາະ, ຕັ້ງແຕ່ປະເທດເກົາຫຼີໄປຫາປະເທດລາວເນາະ ແປແບບນີ້ເນາະ, ປະເທດເກົາຫຼີໄປຫາປະເທດລາວ ແບບນີ້ເນາະ. 한국에서 라오스까지ເນາະ, 한국에서 라오스까지 비행기 타면ເນາະ 5시간 걸려요ເນາະ, ຄືຕັ້ງແຕ່ປະເທດເກົາຫຼີໄປຫາປະເທດລາວເນາະ ຖ້າຂີ່ຍົນໄປເນາະ ຫຼືຂີ່ເຮືອບິນໄປເນາະ ໃຊ້ເວລາ 5 ຊົ່ວໂມງ ແບບນີ້ເນາະ. ເຮົາສາມາດປ່ຽນສະຖານທີ່ໄດ້ເນາະ ເມື່ອເຮົາໄດ້ 에서까지 ແບບນີ້ເນາະ. ຫຼືວ່າມີອີກໄວຍາກອນເນາະ ທີ່ເປັນໄວຍາກອນ 부터까지ເນາະ, 부터 ແລ້ວກໍຕໍ່ດ້ວຍ 까지ເນາະ. ສອງໄວຍາກອນນີ້ກໍຄືກັນເນາະ, ເລີ່ມແລ້ວກໍສຸດທ້າຍເນາະ. ເລີ່ມແລ້ວກໍຈົນເຖິງເນາະ, ເລີ່ມຕົ້ນແລ້ວກໍສຸດທ້າຍເນາະ. ແຕ່ວ່າ 부터ເນາະ, 부터ມັນກໍຈະໃຊ້ກັບເວລາເນາະ, ເຊັ່ນວ່າ 아침부터ເນາະ 저녁까지ເນາະ, ຫຼືວ່າເຮົາຈະບອກວ່າເນາະ ຕອນເຮົາເຮັດວຽກເນາະ ຕອນ 8 ໂມງເນາະ 8시부터ເນາະ, 8시부터ເນາະ. ຖ້າຕອນແລງ 5 ໂມງເນາະ ກໍບອກວ່າເນາະ 5시ເນາະ 저녁 5시ເນາະ. ເຮົາກໍຈະບອກວ່າ 저녁ເນາະ, 저녁ທີ່ເປັນຕອນແລງເນາະ 저녁 5ເນາະ 5시까지 ໄດ້ແບບນີ້ເນາະ. ກໍຈະໄດ້ວ່າເນາະ ຕອນເຊົ້າເນາະ ຕອນເຊົ້າເວລາ 8 ໂມງເນາະ ໄປຫາເນາະ ໄປຫາ 5 ໂມງແລງ ແບບນີ້ເນາະ. ໂອເຄ ສະບາຍດີເນາະ. ກໍຄືເນາະ ໄວຍາກອນນີ້ກໍຄືໄວຍາກອນອາຈານຈະຢາກມານຳສະເໜີໃຫ້ນັກຮຽນທຸກຄົນເນາະ ເຂົ້າໃຈເນາະ ວ່າຕັ້ງແຕ່ຈົນເຖິງເນາະ ກໍຄືຈະມີສອງໄວຍາກອນຫຼັກໆໃຫ້ເຮົາເນາະ, ຈະມີໄວຍາກອນ 에서ເນາະ 에서까지ເນາະ ແລ້ວກໍ 부터ເນາະ 까지 ແບບນີ້ເນາະ. ໃຫ້ເຮົາຈື່ວ່າເນາະ 에서까지ແມ່ນໃຊ້ກັບສະຖານທີ່ເນາະ ທີ່ອາຈານບອກໄປເມື່ອກີ້ເນາະ 라오스ເນາະ 라오스에서ເນາະ 한국까지ເນາະ ເນາະ 한국까지ເນາະ. ຕັ້ງແຕ່ປະເທດລາວເນາະ ມາຫາປະເທດເກົາຫຼີເນາະ ຫຼືວ່າຄຳວ່າ 부터ເນາະ ຕັ້ງແຕ່ 8 ໂມງເນາະ ໄປຫາ 5 ໂມງແລງເນາະ. ເຮົາສາມາດໃຊ້ໄດ້ທັງສອງຢ່າງເນາະ. ໃຫ້ເຮົາຈື່ໄດ້ວ່າເນາະ ຄຳວ່າ 부터ເນາະ ໃຊ້ກັບເວລາເນາະ ໃຊ້ກັບເວລາເນາະ ເຊັ່ນວ່າ ມື້ນີ້ເນາະ ຈົນເຖິງມື້ນັ້ນເນາະ ແມ່ນເຮົາໃຊ້ 부터ເນາະ 오늘부터 내일까지ເນາະ. ມື້ນີ້ຈົນເຖິງມື້ອື່ນເນາະ ແມ່ນເຮົາໃຊ້ 부터ເນາະ 오늘부터 내일까지ເນາະ 지금부터ເນາະ 내일까지ເນາະ ຕອນນີ້ຈົນເຖິງມື້ອື່ນເນາະ ຫຼືວ່າ 올해부터ເນາະ ຄືປີນີ້ເນາະ 올해부터ເນາະ ຫຼືວ່າ 2025년ເນາະ. ເຮົາສາມາດປ່ຽນເປັນປີໄດ້ເນາະ 2025년부터ເນາະ 2030년까지ເນາະ ກໍຄືປີ 2015ເນາະ ຫາປີ 2030ເນາະ ເຮົາແມ່ນໃຊ້ 부터ເນາະ. ແຕ່ວ່າ 에서까지ເນາະ ແມ່ນໃຊ້ສະຖານທີ່ເນາະ 회사에서ເນາະ 학교까지 라오스에서 한국까지 ແບບນີ້ເນາະ. ໄວຍາກອນນີ້ກໍຄືອາຈານນຳມາສະເໜີໃຫ້ນັກຮຽນເຮົາທຸກຄົນເນາະ ເຂົ້າໃຈເນາະ. ໂອເຄເນາະ ໄວຍາກອນກໍຈະມີສີ່ໄວຍາກອນທີ່ນຳມາສອນໃນຄ່ຳຄືນນີ້ເນາະ. ໄວ້ມີໂອກາດໜ້າເນາະ ອາຈານຈະມາສອນອີກເນາະ. ຫຼືວ່ານ້ອງໆເນາະ ທີ່ວ່າຮຽນໄປອາທິດທີ່ແລ້ວບໍ່ເຂົ້າໃຈໄວຍາກອນທີ່ຮຽນໄປເນາະ ກໍສາມາດມາເບິ່ງວິດີໂອນີ້ຄືນໄດ້ເນາະ ເພື່ອຈະເປັນການທວນຄືນບົດຮຽນເກົ່າເນາະ ໃຫ້ເຮົາເຂົ້າໃຈເນາະ ກ່ຽວກັບບົດຮຽນທີ່ອາຈານສອນໄປນັ້ນເນາະ. ໂອເຄເນາະ ມື້ນີ້ກໍພົບກັນສ່ຳນີ້ກ່ອນເນາະ ພົບກັນໃໝ່ໃນຊົ່ວໂມງໜ້າເນາະ. ໂອເຄ ບາຍບາຍ.